ໂຕ ພີ່ນ້ອງເອີຍ ເປີດພາບມາບັດນີ້ກະຢູ່ເຮືອນເພື່ອນຈອຍຄືເກົ່າ ຢູ່ບ້ານດົງໝາກຢາງເນາະພີ່ນ້ອງເນາະ ເມືອງອາດສະພັງທອງ ແຂວງສະຫວັນນະເຂດ ພີ່ນ້ອງເອີຍ. ອ້າຍເນາະ ຝົນຕົກຝົນລິນ ບໍ່ໄດ້ໄປທາງໃດພີ່ນ້ອງເອີຍ ກະມາຢ້ຽມຢາມແຖວໃກ້ໆນີ້ແຫຼະ ທັງນ້ອງເມກກັບບ່າວນິວ ນ້ອງນິວຂຶ້ນໄປເຊໂປນ ເອົາເຄື່ອງຂອງຂຶ້ນໄປແຈກ ແຕ່ບ່າວຕຽງຫັ້ນບໍ່ໄດ້ໄປ ລໍພາຕູ້ແມ່ໄປຟອກໄຕມື້ອື່ນ ກໍເລີຍຢຸດຢູ່ບ້ານ ພີ່ນ້ອງເອີຍ ກໍເລີຍມາຢ້ຽມນີ້ແຫຼະ ມາຢ້ຽມເພື່ອນຈອຍ ບໍ່ຮູ້ວ່າເພິ່ນເປັນແນວໃດ ບໍ່ໄດ້ມາຢ້ຽມແຕ່ເຫິງເລີຍພີ່ນ້ອງເອີຍ ດຽວໄປຖາມຂ່າວຄາວເພິ່ນກ່ອນເນາະ. ໄປພີ່ນ້ອງເອີຍ ກໍເປັນອີກບຸກຄົນໜຶ່ງທີ່ວ່າແຕ່ກ່ອນຫັ້ນກະ FC ກໍໃຫ້ຄວາມສົນໃຈ ແລະກໍສົງສານຫຼາຍ ເພິ່ນເປັນແມ່ຮ້າງຜົວປະ ປະກັນກັບຜົວ ແລ້ວກໍມາລ້ຽງລູກຕາມລຳພັງ ຫາໜໍ່ໄມ້ໜໍ່ຕອກມາຂາຍ ພີ່ນ້ອງເອີຍເນາະ ຫາໜໍ່ໄມ້ໜໍ່ຕອກມາຂາຍ ແລ້ວກໍພໍໄດ້ຊື້ເຂົ້າຊື້ນ້ຳກິນ ປະມານນັ້ນ ປະທັງຊີວິດໄປ. ແຕ່ວ່າຫຼັງຈາກຫັ້ນກະແທບຊິອົດໆຢາກໆ ພີ່ນ້ອງເອີຍ ພໍດີບ່າວຕຽງເຂົ້າມາເຈີເພິ່ນ ແລ້ວກະໄດ້ຊ່ອຍເລັກໆນ້ອຍໆ ແລ້ວກະພໍ່ແມ່ພີ່ນ້ອງເພິ່ນເຫັນຫຼາຍຜູ້ຫຼາຍຄົນ ກໍເລີຍຝາກເງິນຝາກຄຳມາຊ່ອຍເຮັດເຮືອນຊານລານແປ້ນໃຫ້ ພີ່ນ້ອງເອີຍເນາະ ກໍປະມານນີ້ ທີ່ບ່າວຕຽງໄດ້ເຮັດເລີ່ມຕົ້ນຕັ້ງແຕ່ຕະກີ້ພຸ້ນແຫຼະ ກໍສັ່ງສົມມາເລັກໆນ້ອຍໆ ມາຊື້ດິນຊື້ດອນໃຫ້ ແລ້ວກໍມາປຸກເຮືອນປຸກຊານໃຫ້ພໍໄດ້ຢູ່ປະມານນີ້ແຫຼະ ເຮືອນດິນນີ້ແຫຼະ ພີ່ນ້ອງເນາະ ກໍພໍໄດ້ຢູ່. ຫຼັງຈາກຫັ້ນກໍເພິ່ນກໍມີຄອບມີຄົວ ແລ້ວກະມັນກະມີການທີ່ວ່າບໍ່ຟັງຄວາມຫຍັງແດ່ ເລີ່ມເກີດຂຶ້ນ ເລີ່ມອີ່ຫຍັງຫຼາຍໆຢ່າງ FC ກໍບໍ່ຄ່ອຍມັກໃນໂຕສາວຈອຍ ບາດນີ້ບອກກະດື້ກະມຶນເນາະ ກໍເລີຍບ່າວຕຽງກໍບອກໄປຫຼາຍພໍສົມຄວນ ແລ້ວກະເຮົາກໍຈັກຊິວ່າຈັ່ງໃດເນາະ ພີ່ນ້ອງເນາະ ກໍຄົນມັນຄືວ່າແຫຼະ ມັນກໍມີດີມີຊົ່ວ ແຕ່ວ່າໂດຍລວມກໍເພິ່ນກໍສູ້ຊີວິດ ກໍເບິ່ງແຍງລູກເຕົ້າຫັ້ນແຫຼະ ກໍເປັນຄົນທີ່ວ່າຈິດໃຈກໍຈັກຊິວ່າແນວໃດ ພີ່ນ້ອງເອີຍ ກັບໄປກັບມາ ໃຈບໍ່ໜັກແໜ້ນປານໃດ ຄົນໜຶ່ງເວົ້າແບບໜຶ່ງ ຄົນໜຶ່ງເວົ້າແບບໜຶ່ງ ກໍໄປນຳເຂົາ ປະມານນີ້ ແຕ່ດ້ວຍຄວາມທີ່ຜູ້ຍິງບໍ່ຂາດຄວາມອົບອຸ່ນບໍ່ ຫຼືແນວໃດ ພີ່ນ້ອງເອີຍເນາະ. ຈອຍ ຈອຍເອີຍ ຈອຍ ໂອ້ຍ ຢູ່ເຮືອນບໍ່ ຄືສະໝ້ອຍຢູ່. ໂອ້ຍ ເຮັດຫຍັງສະໝ້ອຍຢູ່? ພີ່ນ້ອງເອີຍເນາະ ມິດຈີ່ຫຼີ່ຢູ່ ປິດເຮືອນປິດຊານຄັກຈະດີຫຼໍ. ໂຕ ໂທ້ໆ ພີ່ນ້ອງເອີຍ ນີ້ແຫຼະ ເຮືອນຊານລານແປ້ນເພິ່ນຢູ່ກໍໄດ້ເນາະ ຢູ່ກັນສອງສາມຄົນ ສອງຄົນກັບລູກ ແລະສາມຊິໄດ້ພໍ່ໃໝ່ແລ້ວ ບໍ່ຮູ້ວ່າແນວໃດ. ນອນ ສະບາຍເນາະ. ສະບາຍດີບ້ານເມືອງເພິ່ນ. ບໍ່ໄດ້ໄປທາງໃດບໍ່? ບໍ່ ຝົນຕົກ. ເຖິກ ຄືຫົວຍອງແທ້. ໃຊ່ ສະບາຍດີ ໂອເຄ. ໃຊ່ ພໍ່ໂຕມາແລ້ວ ຖາມຫາພໍ່. ເປັນຈັ່ງນີ້ເນາະ ມານີ້ນະ ໃຊ່ພໍ່ໂຕນະ. ເອົ້າ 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 ໃຊ່ພໍ່ໂຕຢູ່ໃສ? ເອີຍ ເຮັດເຂີນ. ເອົາພີ່ມາ. ຊ່າງເຮືອນບັກງາມ ເອົາພື້ນມາໃສ່. ໂອ້ຍ ແລ້ວກັນແບບນີ້ ພີ່ນ້ອງເອີຍ. ມີວັນໜຶ່ງເຂົ້າ ມືດໝົດລະ. ຮະ? ມືດໝົດລະ. ມັນຍັງມືດ ນີ້ແຫຼະ. ເຄື່ອງປູກຂອງຝັງບໍ່? ໂດຍ ມັນຫົກ ແນວມັນຫົກ. ຈັກມັນແກ້ວມັນຫຍັງເນາະ ວ້າ ເຕັມເບິດເລີຍ ພີ່ນ້ອງເອີຍເນາະ. ດູມັນຢູ່ໂຕກະ ເອົ້າ ເຖິກ ຈ້າ. ເອົາ ຂະໜົມນົມ. ເອົາ ໂອເຄ ໄປກິນ ໄປ. ໂອ້ຍ ເອົາຈອກນຳເດີ. ອ່ະ ພີ່ນ້ອງເນາະ ອ່ະ ໜີບໄມກ່ອນ ຖາມຂ່າວ ຖາມຂ່າວກ່ອນ. ບໍ່ໄດ້ເຂົ້າມາແຕ່ດົນເຕີບເລີຍ. ເປີດໄຟບໍ່? ເປີດກໍໄດ້ ໄປ ມັນຄືມືດໆຢູ່. ນັ່ງລົງ ນັ່ງລົງ ນັ່ງລົງ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ. ເປັນຈັ່ງໃດເນາະ? ກິນແມ່ຂະໜົມຫະ ເຖິກ ບໍ່ເຫັນຕົວໃດ. ໄປເຮັດຫຍັງດຽວນີ້ ໄປທາງໃດ? ຫາໜໍ່ໄມ້ຄືເກົ່າດຽວນີ້. ຫາໜໍ່ໄມ້ຂາຍນະບໍ່? ບໍ່ ໜໍ່ໄມ້ໃສ່ຖົງໄວ້. ໄປຫາຢູ່ໃສ? ພຸ້ນ ຢູ່ທາງເໜືອ. ມານັ່ງ ນັ່ງລົງ ນັ່ງລົງ. ຍັງມີຢູ່ບໍ່? ໂດຍ. ຊ່ວງນີ້ຫຼາຍຢູ່ໜໍ່ໄມ້. ໄມ້ໄລ່ຫັ້ນເຈົ້າ. ໂດຍ ໄມ້ໄລ່ ໄມ້ບົງ. ບໍ່ຫາໄປຂາຍ. ບໍ່ໄດ້ຂາຍ. ຢູ່ແຖວຕະຫຼາດເຊໂນ. ໄດ້ຂາຍດີຢູ່ເດ້. ບໍ່ມີລົດໄປອີກເນາະ. ຍາກພີ່ນ້ອງເອີຍ. ບໍ່ໄດ້ເຮັດໄຮ່ເຮັດນາຕິ? ໂດຍ. ເປັນແນວໃດລະ ເລື່ອງຄວາມຮັກເຮົາເດ້ ໄປຮອດໃສລະ? ຄືເກົ່າຫັ້ນແຫຼະ. ຍັງຄືເກົ່າ. ໂດຍ. ລາວເຮັດງານຢູ່ໃສ? ຢູ່ວຽງ. ເຖິງປານໃດຊິມາ? ເດືອນ 2 ພຸ້ນແຫຼະ. ເດືອນ 2. ໂດຍ. ຍັງຄຸຍກັນຢູ່ຕິ ຕອນນີ້ກະຕິ? ໂດຍ. ໝັ້ນແກ່ນດີເນາະ. ເພງອັນນັ້ນມາແລ້ວແຫຼະນີ້ພີ່ນ້ອງເອີຍ ແຕ່ເຮົາຍັງໜັກແໜ້ນແລ້ວແຫຼະບັດນີ້. ແຕ່ໂຕນັ້ນບໍ່ໄດ້ໄປໃສບໍ່? ຢູ່ເຝົ້າເຮືອນນີ້ແຫຼະບໍ່? ໂດຍ. ວ່າໃຜມາຢ້ຽມແດ່? ດຽວນີ້ຄືເຫັນ ຊ່ວງນີ້ມີແຕ່ປ້າບຸນ ເຫິງໆ ຄືນັ້ນ. ກິນນົມ ກິນນົມ. ມານັ່ງກິນ ກິນມາ ກິນ. ເຂົ້ານ້ຳຊ້ຳປາເດ້ ເອົາມາໃສ່ກິນ. ກະເຂົ້າຕັ້ງແຕ່ໄປຮັບຈ້າງພຸ້ນແຫຼະ ຊ່ວງດຳນາໄດ້ຢູ່. ຮັບຈ້າງຊື້ເອົາຊີ້ບໍ່? ບໍ່. ເຮັດຈັ່ງໃດ ໄປເອົາເຂົ້ານຳເພິ່ນຊີ້ບໍ່? ໂດຍ ໄປດຳນາແລ້ວກໍເອົາເຂົ້ານຳເພິ່ນ. ຊິກິນບໍ່ເປືອງປານໃດເນາະ ສາມ ສອງຄົນ ພີ່ນ້ອງ ມີແຕ່ກໍສາມໄດ້ເລີຍ ສາມມາແຕ່ໃສວະ? ສອງຄົນ. ຮະ? ໄປນັ່ງກິນ ເປີດພັດລົມເດີ ໄປ. ເອົາໄປນຳ ໄປ ໄປນຳ ເປີດພັດລົມເດີ. ໄປໃສກໍເອົາໄປນຳບໍ່? ໂດຍ. ໄປຫາໜໍ່ໄມ້ກໍໄປນຳ. ໄປຊ່ວງມັນແດດ ຝົນຕົກກໍບໍ່ໄດ້ໄປ. ສີ່ມື້ແລ້ວບໍ່ໄດ້ໄປ. ຝົນຕົກ ເອົາໄປຫາມາໂຮມໄວ້ຂາຍຊີ້ບໍ່? ບໍ່ ໃສ່ຖົງໄວ້. ນັ້ນແຫຼະ ໃສ່ຖົງໄວ້ຂາຍຕົວະ. ໂດຍ ໃສ່ຖົງໄວ້ຂາຍ. ໄປຫາມາແລ້ວກໍລູກນອນ ແລ້ວກໍໃສ່ຖົງໄວ້. ເປັນຈັ່ງໃດບໍ່ເຫັນເຫິງ? ຫື? ຂຶ້ນທາງໃຕ້ທາງເໜືອ? ລົງໃຕ້ຂຶ້ນເໜືອແຫຼະ. ເຫັນຄລິບຢູ່ແຕ່ວ່າ ເຫັນຢູ່ ເຮົາບໍ່ໄດ້ເບິ່ງ. ມາເວົ້າ ຄືບໍ່ເບິ່ງກັນ? ບໍ່ມີສັນຍານ. ຮູ້ຢູ່ບໍ່ວ່າເພື່ອນເປັນຫຍັງດຽວນີ້? ຮູ້ຢູ່ບໍ່? ຫຶ? ບໍ່ ບໍ່ຮູ້ບໍ່? ຮະ. ບໍ່ຮູ້ອີ່ຫຼີນີ້ ເວົ້າແທ້. ກໍເຫັນແມ່ເພິ່ນສົ່ງຮູບມາໃຫ້ເບິ່ງວ່າເຈີບັນຫາໃຫຍ່ທາງພາກໃຕ້. ເຈີບັນຫາໃຫຍ່ທາງພາກໃຕ້ ບໍ່ກ່ຽວແຫຼະ ບໍ່ໃຊ່ລະ. ບໍ່ຮູ້ອີ່ຫຼີນະ. ໂດຍ. ໂອ້ ບໍ່ໄດ້ໄປຕິດຕາມກັນອີ່ຫຼີເນາະ. ຊ່ອງຢູທູບຂ້ອຍໄປເບິດແລ້ວ. ໂດຍ. ສອງຊ່ອງນະ ປິວເບິດແລ້ວ. ເລື່ອງນັ້ນຮູ້ຢູ່. ນີ້ ຍັງວ່າບໍ່ຮູ້ຊະ. ແຕ່ວ່າບໍ່ເບິ່ງກັນນະ ພີ່ນ້ອງນີ້ເນາະ. ມັນຄືປິວ. ຈັກແລ້ວ ຈັ່ງວ່າເຮັດຈັ່ງໃດ ບໍ່ຈັກນຳມັນ. ເສຍໃຈນຳ ເລີ່ມໃໝ່. ເລີ່ມໃໝ່. ເລີ່ມໃໝ່ ແລ້ວ ດຽວມາຖາມຕົວນີ້ແລ້ວ ມີວຽກມີງານຫຍັງເຮັດ ຫາໜໍ່ໄມ້ຂາຍ ຊິໄປຫານຳ. ຊວນພໍ່ບຸນ ພໍ່ບຸນຍັງບໍ່ເຂົ້າຊ້ຳ. ວ່າມີຫຍັງເຮັດກໍບອກກັນ ໄປນຳກັນນີ້ໄດ້ ເຮັດໄດ້ ມີຫຍັງກໍໄດ້. ຊ່ວງນີ້ບໍ່ມີ ມີຊ່ວງກ່ຽວເຂົ້າ ເພິ່ນໄດ້ວຽກຫຼາຍຢູ່. ກ່ຽວເຂົ້າ ກ່ຽວເຂົ້າ ຂົນເຂົ້າ. ຊ່ວງນີ້ກໍມີຫຼົກຫຍ້າ ຍັງບໍ່ທັນໄດ້ໄປ. ຝົນຕົກແດ່. ລໍຮອດກ່ຽວເຂົ້າກໍບໍ່ແຮງແດ່ເນາະ. ໂດຍ. ກໍບໍ່ມີເງິນຊື້ນົມໃຫ້ລູກແຫຼະ. ຈະຫາໜໍ່ໄມ້ໄປຂາຍແລ້ວກ່ອນຊ່ວງນີ້ເນາະ. ໂດຍ. ພໍໄດ້ຢູ່ບໍ່ ຖົງເທົ່າໃດໜໍ່ໄມ້? ຈັກ ຄົນອື່ນນັ້ນ 20 ເອົາໄປຖົງ 10. ຄົນອື່ນເຂົາໄປຂາຍບໍ່ພ້າວ ເອົາລະພ້າວ ກໍໄປຮອດຕະຫຼາດ ລູກໃຫ້ ແລ້ວກໍເທົ່າໃດກໍຂາຍ. ໄປຂາຍຢູ່ບໍ່ຕອນນີ້ກະ? ເຫິງໆ ເທື່ອໜຶ່ງ. ເຫິງເທື່ອໜຶ່ງ ບໍ່ໄດ້ໄປດຸ. ອີ່ຕົນລູກນີ້ ຝົນຕົກແລ້ວກະເຊົາ ໄປຊ່ວງແດດ ບໍ່ໄດ້ແດດແລ້ວໄປຫາ. ຫາໄປຫັ້ນແຫຼະເນາະ ເຮັດໄດ້ພີ່ນ້ອງເອີຍ ງຽບເຫງົາ ງຽບສະຫງົບອີ່ຫຼີ. ບໍ່ໄດ້ມາແຕ່ເຫິງແລ້ວ ຈັກເດືອນແລ້ວ ມາບໍ່ໄດ້ມານີ້ ຈື່ຢູ່ບໍ່? ມາແຕ່ຊ່ວງເດືອນ 2 ເນາະ. ແມ່ນ ຈະວ່າເວົ້າໄປ ຕັ້ງແຕ່ເດືອນ 2 ພຸ້ນແຫຼະ. ເດືອນ 2 ຊະບໍ່? ເວົ້າ ກໍມາກ່ອນຫັ້ນຢູ່ ເຫັນວ່າກໍໄດ້. ເດືອນຫຍັງວ່າຈະເວົ້າ ເວົ້າກັນວ່າຈະໄປໃຫ້ປູກກາເຟ ເດືອນ 3 ເນາະ ກາແຟ. ນັ້ນແລ້ວກໍເຕີບໜຶ່ງແລ້ວ ກໍສັກສອງສາມເດືອນນີ້ນະ. ໂດຍ. ມື້ນີ້ກໍຢູ່ບ້ານພີ່ນ້ອງເອີຍ ຈັກຊິໄປທາງໃດ ກໍເລີຍມາຢ້ຽມເພິ່ນ. ຄິດວ່າໄປທາງອື່ນນັ້ນນະ ຄິດວ່າໄປເຮັດວຽກເຮັດງານແລ້ວນະ. ບໍ່ໄດ້ໄປ. ເຮືອນຢູ່ຊານຄືເກົ່າເນາະ. ໂດຍ. ມາລອຍເບິ່ງກັນນະ ໝໍໃຊ່ພໍ່ໃໝ່ແລ້ວບໍ່? ຍັງເຫິງ. ເຫັນເປີດໄຟຢູ່ ເອີ້ນສະໝ້ອຍສະໝ້ອຍຢູ່ ໂອ້ຍ ວ່ານີ້ໃດເດ້ວ່າ ພີ່ນ້ອງ ທາງຄືຍາກແທ້ເນາະ. ໂດຍ. ລົດໃຫຍ່ກໍເຂົ້າໄດ້ແຕ່ຮອດນີ້ ຮອດພຸ້ນເຂົ້າບໍ່ໄດ້ ຕອນນີ້ແຮງເປື້ອນຫຼາຍ. ຮອດພຸ້ນເລີຍ ຮອດໜອງພຸ້ນເລີຍ. ເຮັດທາງໃໝ່ ແຕ່ວ່າເປື້ອນແຮງຍາກເຕີບ. ເຂົາເຈົ້າຖົມໃໝ່ ນຳບ້ານນີ້ ເຂົາເຈົ້າແປງທາງໃໝ່ ກໍເລີຍແຮງເປື້ອນກວ່າເກົ່າ. ເພິ່ນຖົມໃໝ່ບໍ່? ໂດຍ. ຄົນນຳບ້ານແລ້ວເຂົາຮ່ວມຕໍ່ກັນຖົມທາງ. ວັດນີ້ມີຍາພໍ່ມາຢູ່ຢູ່ບໍ່? ໂດຍ. ເພິ່ນມາແຕ່ໃສ? ບ້ານນາກ ບ້ານນາກອຍ ຫ້ວຍ ບໍ່ແມ່ນ ບ້ານນາເດືອ. ເຫັນທາງອັນ ພະອາຈານບໍ່? ພະອາຈານມາແຕ່ໄທອະ. ໂດຍ. ເພິ່ນແຊັດມາຫາກໍຢູ່ ເພິ່ນມາຢູ່ບໍ່? ມາ. ສາມຄືນບໍ່? ໂອ້ ເພິ່ນເມືອແລ້ວ. ໂດຍ. ພີ່ນ້ອງເອີຍ ມີພະອາຈານມາແຕ່ໄທ ເພິ່ນມາຫາ ມາຢູ່ວັດນີ້ແຫຼະສອງສາມມື້. ລ້ວກໍເມືອແລ້ວ. ຢ່າຊິກິນດຸ ມັນຍ່ຽວຊິບອດ. ໄປກິນຢູ່ພຸ້ນ. ໄດ້ຫຍັງກິນເຂົ້າແລງມື້ນີ້? ກິນເຂົ້າແຕ່ເວັນພຸ້ນ. ໜຶ້ງຜັກ ແລ້ວກໍຕົ້ມໄຂ່. ໜຶ້ງຜັກແຖວນີ້ແຫຼະ. ຈັກຊິເຮັດຫຍັງກິນເນາະ ຢູ່ກັບລູກສອງຄົນ. ເອົາພິກບໍ່? ຫຶ? ເອົາພິກ. ເອີ ກໍຄຳໝູ່ໃຫ້ກໍເອົາ. ອ້າວ ໝູ່ຫຸງກໍມີຢູ່. ເອົາ ຄຳໝູ່ໃຫ້ກໍເອົາແຫຼະ. ເອົາກະເດັດເລີຍເນາະ. ມັນຊິຄ່ຳ. ໄປໂລດແຫຼະ. ເອົາຖົງໃສ່ ເອົາຖົງນີ້ເລີຍ. ໄດ້. ເອົາໝູ່ຫຸງພ້ອມບໍ່? ແລ້ວແຕ່ໝູ່ໃຫ້ຫຍັງກໍເອົາ. ເອົາໝູ່ຫຸງໄວ້ຈັ່ງໃຫຍ່. ໄປ ພີ່ນ້ອງເອີຍເນາະ ເພື່ອນຈອຍຊິເອົາໝາກຫຸ່ງໃຫ້ ໝາກພິກ ເຄືອຫຍັງກະດອກກະເດຍແທ້ ເຄືອມັນບໍ່? ໂດຍ ເຄືອມັນ ອັນນີ້ຖົ່ວພູ. ໂອ້ໂຕ ພີ່ນ້ອງເອີຍ ໂອ້ໂຫ ໃສ່ ເອົາໄມ້ກ່ອນ ຕົວນີ້ຍາວ ນີ້ເດ້ ຍາວໂພດ. ອໍ ເປັນຫຍັງ? ໄດ້ບໍ່? ໄດ້ ຍາວໂພດ ຕ່ອຍໝາກຫຸ່ງຊື່. ໂອ້ຍ ເອົາຕົວຍາວນີ້ເນາະ. ແລ້ວແຕ່ເນາະ ໝູ່ຊິເອົາຕົວໃດໃຫ້ກໍເອົາເດີ ໝູ່ຫຸ່ງ ໝູ່ບໍ່ກ້າເວົ້າແລ້ວ ແຕ່ວ່າບໍ່ບວມເນາະ ໝູ່ຫຸ່ງບໍ່ຕາຍ ໃນເຮືອນບໍ່ຕຽງຕາຍ ຈັກເປັນຫຍັງ. ອັນນີ້ມັນນົນເດ້. ບວມນ້ຳ. ເຮັດ ເຮັດ ໂອ້ ໂອ້ ພໍແລ້ວ ສອງໝາກກໍພໍແລ້ວ. ເອົາອີກ. ຫຼາຍແທ້. ເອົາ ໂອ້ຍ ໜ້ອຍ. ຕະກີ້ເປັນເຮືອນ ພີ່ນ້ອງເອີຍ ຈຸດນີ້ເຮືອນເພິ່ນຢູ່. ໃຊ່ ດຽວຈັ່ງຍ້າຍໄປຢູ່ພຸ້ນເນາະ ຍ້າຍໄປຢູ່ພຸ້ນ. ເອົາຕົວນີ້ນຳບໍ່? ພໍແລ້ວ ພໍແລ້ວ ສອງສາມໝາກກໍພໍແລ້ວ ພໍໄດ້ກິນ ຕຳກິນເລັກໆນ້ອຍໆ ຄື ຫົກເບິດ ພີ່ນ້ອງ ຈື່ຄືຢູ່ ປາດໂທ້ເນາະ ມີແຕ່ເຄືອມັນແກ້ວ ໂອ້ ໂພດດອກ. ເກັບໝາກພິກໃຫ້ອີກ. ບໍ່ໄດ້ເອົາຖົງມາ ໃສ່ນຳກັນ ໃສ່ນຳກັນນັ້ນແຫຼະ ເປັນຫຍັງດອກ ໃສ່ໂລດ. ໃຜ? ຢານາງ. ມີຮອດຢານາງ? ມີ. ໂອ້ ທຳມະດາເວີຍ. ໝາກພິກດິບ ບໍ່ໄດ້ເອົາໄປຂາຍບໍ່? ບໍ່. ມີເບິດເດ້ພີ່ນ້ອງເນາະ. ເດ້ ມີຂາຍຢູ່ລາວກໍໄດ້. ມີຢູ່. ມີຢູ່. ເອີ ມັນບໍ່ຂຶ້ນ ຫາກໍຂຶ້ນປີນີ້. ບໍ່ໄດ້ຖົມດິນ. ມັນຖົມດິນຢູ່ແລ້ວ ລາວກໍໄດ້ ຖົມໄວ້. ໄປ ເອົາຢູ່ເນາະ. ໄປ ມືດແລ້ວ ພີ່ນ້ອງເນາະ ຄ່ຳມືດຕື່ນຕາແລ້ວບາດ. ໂອ້ ຈັກໜ້ອຍຊ່ຳຊິກິນ ຊ່ຳຊິໜຶ້ງມັນແກ້ວ. ມາກິນຊ່ອຍເດີ. ໂອ້ ບໍ່ເວົ້າກໍໄດ້ ເລື່ອງກິນນີ້ມັກຢູ່ ຖະໜັດຢູ່. ຊ່ອຍແຫຼະ. ໝາກພິກກໍບໍ່ໃຫຍ່ ນ້ອຍໆ. ເອົາ ເອົາ ຈັ່ງໃດກໍເອົາ ຄືເຈົ້າຂອງມັນແຫຼະ. ສັ້ນໆ ປ້ອມໆ. ເຈົ້າຂອງກໍບໍ່ໄດ້ໃຫຍ່ປານໃດ ປ້ອມໆ ຄືກັນ. ເທົ່ານາງາມບໍ່ປີນີ້? ບໍ່ໄດ້ເຮັດນະຈອຍ. ບໍ່ໄດ້ເຮັດບໍ່? ບໍ່ໄດ້ເຮັດນາປີນີ້. ພັກຜ່ອນ. ເອີ ກໍພັກຜ່ອນກໍບໍ່ມີກິນຫັ້ນແຫຼະ. ອໍ ໄປຊ່ອຍກໍໄປບໍ່ໄດ້ ຍາກຊິໃສ່ ເພາະວ່າບໍ່ໄດ້ເຮັດຫຍັງເລີຍພີ່ນ້ອງເອີຍ ບໍ່ໄດ້ເຮັດໄຮ່ເຮັດນາ ແລ້ວຊາດນະ. ເອົາມັນມາປູກບໍ່? ບໍ່ ຈັ່ງລະ ຢ້ານຫົກບໍ່? ຫຶ? ຢ້ານຫົກບໍ່? ເອີ ຢ້ານມັນຫົກ. ມີເຂົ້າມີນ້ຳແລ້ວ ປີນີ້ບໍ່ໄດ້ເຮັດໄຮ່ເຮັດນາ. ໂດຍ ຫາຂໍກິນຄືກັນໄດ໋ເຮົາກໍໄດ້. ກິນໂລດ. ດົກຢູ່ ແຕ່ວ່າມັນນ້ອຍ ນ້ອຍ ສ່ຳໃດສ່ຳໜຶ່ງກໍພໍແລ້ວ ພໍໄດ້ມາຕຳແຈ່ວກໍພໍແລ້ວ ຕ້ອງເອົາຫຼາຍປານໃດດອກ. ໂອ້ ໝາກບວບໝາກບຽບກໍມີ. ບຸກປ່າກ່ອນ. ບຸກໄປເລີຍ ເລິກ. ເອີ ແຊບບໍ່? ແຊບບໍ່ເຖິກ? ຫຶ? ແຊບຫຼືເປົ່າ? ອ້າວ ເປັນລຽບຮ້ອຍ ຮ້ອຍລຽບ ບໍ່ທຳມະດາ ພໍໄດ້ກິນໄດ້ຫຍັບຍອດ. ບໍ່ມີແນວໃຫ້ ເອົາໜໍ່ໄມ້ບໍ່? ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ລ້າງມືກ່ອນ. ເອົາໄວ້ກ່ອນ ໜໍ່ໄມ້ນະ. ກະເພາະຂຶ້ນບໍ່? ບໍ່ ເພາະວ່າມັນຢູ່ໃສມັນກໍພໍໄດ້ກິນຫັ້ນນະ. ດຽວຍາມແລ້ງຈັ່ງຊິໄປເອົາ. ໂດຍ. ອໍ ດຽວຊິມາເອົາ ພີ່ນ້ອງເນາະ. ໂທ້ ໄປ ກະຄືເກົ່າ ພີ່ນ້ອງ ງຽບສະໝ້ອຍຢູ່ບ້ານດົງໝາກຢາງ ກໍບໍ່ມີໃຜ ມີແຕ່ ໂອ້ຍ ເຮືອນກໍບໍ່ລ້ອມຕ້ອມແຕ້ມເນາະ ງຽບເຫງົາເນາະ. ໂດຍ. ບໍ່ມີຄົນ. ງຽບແຕ່ຢູ່ນອກນີ້ນະ ຢູ່ໃນພຸ້ນ ແຊວໆຢູ່ຕິ. ໂດຍ. ເຂົາໄປຈອບສອງເຖົ້າເພິ່ນແຕ່ເວັນ. ມື້ນີ້ເພິ່ນໄປຫາອັນນັ້ນ ຫາໜໍ່ໄມ້ຕົ້ມ. ຢູ່ດີມີແຮງຢູ່ບໍ່ລາວກໍ? ໂດຍ. ເພິ່ນໄປຫາເຫັດດິນມື້ນີ້. ໄດ້ເທື່ອໜຶ່ງແກງ. ໂອເຄແລ້ວຊັ້ນ ໄປຊັ້ນເຖິກ ກັບກ່ອນເດີ ມາຄ່ຳລະ. ໂດຍ. ຊື້ຂະໜົມມາຝາກເພິ່ນ ພີ່ນ້ອງເນາະ. ແຊບບໍ່? ໂດຍ. ມາຢ້ຽມມາຢາມ ພີ່ນ້ອງ ຢ້ຽມຢາມຖາມຂ່າວ. ອໍ ໄປບໍ່? ມື້ໜ້າຊື້ມາຝາກເດີ. ໄປ ແນວນັ້ນແຫຼະ ຢູ່ດີມີແຮງຢູ່ເນາະ. ໂດຍ. ຢູ່ດີມີແຮງຢູ່ ກໍຊິກັບກ່ອນ. ໂດຍ. ພີ່ນ້ອງເອີຍ ນັ້ນແຫຼະ ຄືເກົ່າ. ໄດ້ມາທາງນີ້ກໍມາຢ້ຽມມາຢາມເພິ່ນ ກໍເລີຍ ໂອ້ຍ ກິນອີ່ມຄັກແທ້. ອໍ ຢູ່ກັບແມ່ ແຕ່ແມ່ຈະບໍ່ຊື້ກິນບໍ່? ໂອ້ຍ ພີ່ນ້ອງເອີຍ ກໍຈະເບິດສາມອັນ ເພິ່ນວ່າ ເບິດແພັກໜຶ່ງ ເບິດແພັກໜຶ່ງພໍດີ ແພັກໜຶ່ງ. ຫິວ ຫິວແຮງ. ມື້ນີ້ຊື້ໃຫ້ກິນຢູ່ ໝົດ 10,000 ມື້ນີ້. ເອົາແຫຼະຊັ້ນ ໄປ ກັບກ່ອນເດີຈ້ອຍເດີ. ໂດຍ ຢູ່ດີ ມີແຮງ ໂດຍ ສູ້ໆ ແນວໃດກໍໄດ້ ສູ້ໆຄືກັນ. ເອີ ຄືກັນ ຄືກັນ. ໂດຍ. ໄປ ດຽວມື້ໜ້າຊິມາໄປຫາໜໍ່ໄມ້ນຳ ຝົນບໍ່ຕົກ. ເອີ ໂອເຄ ໄປ ກັບກ່ອນເດີເຖິກເດີ. ເອີ ຂອບໃຈຫຼາຍ. ໂດຍ ໂດຍ ໂດຍ. ໄປ ບ່າວຕຽງກໍຂໍຕົວເດີນທາງກັບກ່ອນ ພີ່ນ້ອງ ຢ້ຽມຢາມຖາມຂ່າວທາງເພື່ອນຈອຍ ເພິ່ນກໍຢູ່ດີມີແຮງຢູ່ ກໍຊິເມືອກ່ອນ ແລ້ວມື້ໜ້າມື້ໃນມາຢ້ຽມຢາມຖາມຂ່າວໃໝ່. ຈັ່ງໃດກໍຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍ FC ເບິດທຸກຜູ້ທຸກຄົນທີ່ຕິດຕາມ.